ຫຼັງຈາກຜ່ານໄປ ຫຼືວ່າ 10 ກວ່າປີກໍວ່າໄດ້ລະພີ່ນ້ອງເອີຍ ສຳລັບຈຸດນີ້ເນາະ. ເມື່ອກ່ອນນີ້ເພິ່ນຈະບອກວ່າເປັນສວນວັດທະນະທຳ ທີ່ວ່າຢູ່ກັບ ລິມແມ່ນ້ຳໂຂງ. ໂອ້ ເບິ່ງເຮືອນຫຼັງນີ້ເກົ່າແກ່. ດຽວເຮົາຈະເລາະທ່ຽວຊົມໄປແຕ່ລະຈຸດ. ເພິ່ນຈະເຮັດກ່ຽວກັບຮ້ານອາຫານລິມແມ່ນ້ຳໂຂງ. ດຽວເຮົາໄປຊົມພາບບັນຍາກາດລິມແມ່ນ້ຳໂຂງ. ໂອ້ ຍາມນີ້ຈະເປັນຍາມຈັກກະຈັ່ນ ໄປໃສກໍມີແຕ່ສຽງຈັກກະຈັ່ນເນາະ. ເດ້ ເຄື່ອງເກົ່າແກ່ໂບຮານເພິ່ນກໍຖິ້ມໄວ້. ໂອ້ ຂວດເຫຼົ້າຂວດວາຍແມ່ນບໍ່ນີ້? ເດ້ ໄຫເກົ່າແກ່ເພິ່ນກໍຍັງປະວາງໄວ້ໃຫ້ເບິ່ງໃຫ້ສຶກສາຄືກັນ. ເຂົ້າໄປໃນເພິ່ນບອກວ່າ ກະລຸນາປົດເກີບ. ດຽວເຮົາໄປຊົມພາບບັນຍາກາດລິມແມ່ນ້ຳໂຂງກ່ອນ ອັນດັບແລກ ແລ້ວກໍຈັ່ງຊົມລອບໆ ເພາະວ່າກະ 10 ກວ່າປີລະ ບໍ່ໄດ້ຜ່ານມາ. ເພິ່ນກໍມີປ້າຍບອກຄືກັນເນາະ ສຳລັບຮ້ານອາຫານອິນແປງ ຮ້ານອາຫານອິນແປງ ກໍຢູ່ທາງອາຄານດ້ານໜ້າທີ່ເຮົາເຫັນນີ້ເນາະ. ສວນນ້ຳເປັບຊີອິນແປງ. ອັນນີ້ຄືຊິແມ່ນທາງເຂົ້າໄປໃນສວນອາຫານເພິ່ນ. ລິມແມ່ນ້ຳໂຂງ ບັນຍາກາດຕອນແລງພີ່ນ້ອງເອີຍ. ໃນເວລານີ້ກະ 4 ໂມງປາຍ 4 ໂມງປາຍ ເກືອບ 4 ໂມງເຄິ່ງແລ້ວແຫຼະ. ຊົມພາບບັນຍາກາດແມ່ນ້ຳໂຂງ. ເພິ່ນມີທ່າໃຫ້ລົງບໍ່ນີ້? ລົງໄດ້ເດ້ເນາະ. ເດ້ ເພິ່ນມີແພ ມີອັນນັ້ນຢູ່ລຸ່ມ. ດຽວເຮົາມາຊົມພາບບັນຍາກາດລິມຝັ່ງໜອງຄາຍ. ໂອ້ ຈຸດນີ້ວິວງາມພີ່ນ້ອງເອີຍ ຕອນແລງ. ອາຢາ ຝັ່ງດ້ານໜ້າທີ່ເຮົາເຫັນກະຝັ່ງໜອງຄາຍເນາະ. ໂອ້ ມາຢູ່ຈຸດນີ້ຈະຫຼຽວເຫັນສະພານຂົວມິດຕະພາບໄທລາວເນາະ. ສະພານມິດຕະພາບໄທລາວແຫ່ງທີ 1 ວຽງຈັນ ໜອງຄາຍ. ສຳລັບເຮົາມາຢູ່ໃນຈຸດສວນວັດທະນະທຳນີ້ເນາະ. ວິວງາມ ວິວງາມ ວິວດີ. ກະເປັນຕາມາພັກຜ່ອນພີ່ນ້ອງ ສຳລັບຈຸດນີ້. ດຽວເຮົາຈະຍ່າງໄປລອບໆພາຍໃນອີກ ທາງດ້ານລິມໆ ວ່າເພິ່ນມີອັນໃດໃຫ້ຮັບຊົມແດ່, ເຄື່ອງວັດຖຸໂບຮານຍັງຫຼົງເຫຼືອໃຫ້ຢ້ຽມຊົມບໍ່. ອັນນີ້ເພິ່ນເຮັດເປັນຕູບເພື່ອໃຫ້ນັກທ່ອງທ່ຽວ ຫຼືວ່ານັກມາພັກຜ່ອນກິນດື່ມ. ອາກາດດີ ບັນຍາກາດດີ ຕ່າງແຕ່ວ່າຫາກມີບັນຍາກາດຂອງສຽງໂຕຈັກກະຈັ່ນ ທ່າມກາງສຽງຈັກກະຈັ່ນດັງຮ້ອງໃຫ້ຟັງ. ໂອ້ ເພິ່ນກໍເຮັດກັນເຈື່ອນໄດ້ມາດຕະຖານຂອງເພິ່ນຢູ່ເດ້ນີ້. ສ່ວນຮາວນີ້ກໍຈະເປັນຮາວເຊືອກ ເປັນລະບຽງຮາວເຊືອກ ກະຖືວ່າປອດໄພ ປອດໄພຢູ່. ກະເໝາະສົມພີ່ນ້ອງ ສຳລັບຜູ້ບ່າວສາວຊາວໜຸ່ມ ມາຫຼິ້ນ ມາເສບບັນຍາກາດ ມາລົມ ມາພັກຜ່ອນໄດ້ ສຳລັບຈຸດນີ້ ກະຖືວ່າເພິ່ນກະບໍ່ມີຄ່າໃຊ້ຈ່າຍແຕ່ຢ່າງໃດເນາະ ຖືວ່າສາມາດເຂົ້າຢ້ຽມຊົມ ເຂົ້າມາຫຼິ້ນໄດ້ຕະຫຼອດເວລາເນາະ ກະວ່າໄດ້. ເອົ້າ ໂອ່ງນີ້ຄືວ່າຮູ້ສຶກວ່າຈະຫຼາຍແທ້ ເອົາມາໂຊບໍ ຫຼືຈັ່ງໃດ? ສຳລັບໂອ່ງທີ່ເຮົາເຫັນ ໂອ້ ນອກຈາກນີ້ເພິ່ນກໍຍັງມີຮູບພະຍານາກພີ່ນ້ອງ ໂອ້ ມີຫຼາຍໂອ່ງ ໂອ່ງດຳກໍມີ. ສຳລັບທ່ານໃດທີ່ມັກກ່ຽວກັບອະທິຖານຂໍພອນອັນໃດອັນໜຶ່ງ ກໍຖືວ່າກໍເປັນການດີ. ອັນນີ້ ໂອ້ ເປັນຫຍັງ ອັນໃດເນາະນີ້ ຮູພະຍານາກຕິເຖົ້າ? ໂອ້ຍ ຄິດວ່າໜ້າຈະເປັນຮູພະຍານາກອົງທາງດ້ານໜ້າທີ່ເຮົາເຫັນນີ້ເນາະ. ຫົກເຈັດຫົວເນາະ ເຈັດສຽນ. ໂອ້ ເພິ່ນຊິເປັນຮູນ້ຳໄຫຼລົງສູ່ແມ່ນ້ຳໂຂງນີ້ເລີຍເດ້. ບັນຍາກາດດີຢູ່ເດ້ ຕອນແລງຊ່ຳນີ້ນະ. ໄປ ຫຍັບໄປອີກຈັກໜ້ອຍໜຶ່ງກ່ອນ. ອັນນີ້ເພິ່ນກະປັ້ນໄວ້ ກະບໍ່ເຂົ້າໃຈ ເພິ່ນເອີ້ນອີ່ຫຍັງບຸແຫຼະ ບໍ່ຮູ້ ຍັງບໍ່ເຂົ້າໃຈຄວາມໝາຍ. ງາມບໍ່ລູກ? ບັນຍາກາດດີເດ້ ຝັ່ງໜອງຄາຍ ຝັ່ງໄທ ໄທລາວ. ພາຄອບຄົວມາແວ່ຫຼິ້ນແປັບໜຶ່ງ. ໂອ້ ມີແຕ່ຍ່ຽວຈັກກະຈັ່ນ ຢຽດຢາດ ຢຽດຢາດລົງມານີ້. ດຽວເຮົາຈະອ້ອມໆໄປທາງດ້ານໃນອີກໜ້ອຍໜຶ່ງ ວ່າເພິ່ນມີອັນໃດໃຫ້ຫຼົງເຫຼືອຮັບຊົມແດ່. ອັນນີ້ກະຄືອັນໃດເນາະ ຂ້າພະເຈົ້າກະບໍ່ໄດ້ຮູ້ເດີ. ອັນນີ້ກະຂໍໂທດຂໍອະໄພນຳ ບໍ່ຮູ້ວ່າເພິ່ນເອີ້ນວ່າອີ່ຫຍັງ ບ່າວສາວນີ້ນະ ລຳກ່ຽວກັນນີ້ນະ. ເພາະວ່າດົນຫຼາຍປີລະບໍ່ໄດ້ມາ ເຮັດເປັນຮູບແຄນແດ່ ແລ້ວເພິ່ນກໍບໍ່ມີຈາລຶກເພື່ອໄດ້ສຶກສາ. ທາງລຸ່ມເປັນກອງ ທາງເທິງເພິ່ນກໍເປັນແຄນຕັ້ງ ມີແຄນໃຫຍ່ພ້ອມ. ຮູ້ສຶກວ່າທາງດ້ານນີ້ເພິ່ນຈະເຮັດເປັນກົງໄວ້ ດຽວເຮົາໄປເບິ່ງກ່ອນວ່າເພິ່ນຍັງມີໂຕສັດອັນໃດໃຫ້ຢ້ຽມຊົມບໍ່ ເພາະຮູ້ສຶກວ່າຈະເຫັນເປັນກົງເຫຼັກເນາະ. ຈະເປັນກົງເຫຼັກ ໂຕເຫງັນ ຍັງມີໂຕເຫງັນຢູ່ເນາະ. ໂອ້ ນອນຢູ່ໃນຮູພຸ້ນກະເຫັນ ກະມີ. ໂຕເຫງັນ ມີຫຼາຍໂຕຢູ່ເດ້ພຸ້ນ ເຂົານອນຢູ່ໃນໂກນ ເພິ່ນເຮັດໂກນໄມ້ໃຫ້. ນອນຢູ່ໃນໂກນໄມ້ພຸ້ນ. ບໍ່ເຫັນແລ້ວ. ໂຕນັ້ນແຫຼະນອນຢູ່ເທິງພຸ້ນນະ. ມີຫຼາຍກົງຢູ່ເດ້ ແຕ່ຮູ້ສຶກວ່າຈະມີແຕ່ປະເພດໂຕເຫງັນທັງນັ້ນ. ໂອ້ ສຽງຈັກກະຈັ່ນພີ່ນ້ອງເອີຍ. ນອນທ່າໃດກໍມີເນາະ. ສະບາຍດີ. ເດ້ ເພິ່ນກໍນອນ ຢູ່ໃນນີ້ແຫຼະ. ສຳລັບໂຕເຢັນເພິ່ນກໍມີອາຫານ ມີໝາກໄມ້ໄວ້ໃຫ້ກິນຢູ່ ກໍມີຫຼາຍກົງຢູ່. ໄປທາງດ້ານນັ້ນອີກໜ້ອຍໜຶ່ງກ່ອນ. ກໍມີຫຼາຍ ຫຼາຍຢ່າງຢູ່. ສ່ວນທາງດ້ານນີ້ເພິ່ນກໍຍັງຫຼົງເຫຼືອແບບເປັນຮູບປັ້ນຂອງປະເພດໄດໂນເສົາ ກໍຈະມີຍັງຢູ່ປະມານນີ້ ເພື່ອໃຫ້ທ່ານໃດທີ່ວ່າຢາກພາເດັກນ້ອຍລູກຫຼານມາຢ້ຽມຊົມ ມາຫຼິ້ນມາທ່ຽວ ກໍສາມາດ ຍັງມີຫຼົງເຫຼືອພໍໃຫ້ໄດ້ເບິ່ງຢູ່ພີ່ນ້ອງເອີຍ. ສຳລັບຢູ່ໃນສວນວັດທະນະທຳເພິ່ນ ຢູ່ໃກ້ໆກັບຂົວມິດຕະພາບໄທລາວພີ້ແຫຼະ. ນີ້ກໍໄດໂນເສົາໃຫຍ່. ໂຕນີ້ໃຫຍ່ແທ້ ໂຕນີ້. ໂອ້ຍ ສູງລິບເລີຍ. ຍັງຢູ່ໃນສະພາບເດີມ ຫຼັງຈາກທີ່ 10 ກວ່າປີທີ່ເຮົາເຄີຍໄດ້ມາແລ້ວເນາະ ກໍຍັງຢູ່. ກໍຍັງພໍໄດ້ເບິ່ງຢູ່ ຖ້າຫາກວ່າທ່ານໃດຢາກພາລູກພາຫຼານມາຫຼິ້ນ ດຽວເຮົາຈະມາໃນໂຊນນີ້ອີກເບິ່ງກ່ອນ. ເປັນເຮືອນຊົງໂບຮານກໍຍັງມີ ຍັງຫຼົງເຫຼືອໃຫ້ໄດ້ເບິ່ງ. ໂອ້ ເປັນເຄືອ ເປັນເຄືອ ເປັນເຖົາວັນ ລະໂຍງລະຍາງ. ໂອ້ ອັນນັ້ນ ຫຍັງເພິ່ນບອກວ່າໄມ້ຕອງ. ເບິ່ງ ຕິດຫີນ ຮູບປັ້ນດິນເຜົາເກົ່າແກ່ ເພິ່ນກໍຍັງອະນຸລັກຮັກສາໄວ້. ໃນຈຸດນີ້ກໍຍັງຫຼົງເຫຼືອມີພໍໄດ້ເບິ່ງຢູ່ພີ່ນ້ອງເອີຍ. ວັດຖຸໂບຮານ ກໍເປັນຊົງໂບຮານ ເພິ່ນກໍຍັງມີພໍໄດ້ເບິ່ງຢູ່. ສ່ວນທາງດ້ານນີ້ກໍຍັງມີ ອູ້ ຢູ່ກ້ອງກະລ່າງເພິ່ນກໍຍັງ ໄປເບິ່ງກ່ອນພີ່ນ້ອງເອີຍ. ເຄື່ອງເກົ່າແກ່ນີ້ ເຮົາເອງນີ້ກໍຍັງສົນໃຈຢູ່ເດ້ ກ່ຽວກັບເຄື່ອງ ໂອ້ ເບິ່ງທາງນີ້ກ່ອນ ຄືວ່າເປັນຮູບປັ້ນຊົນເຜົ່າໃດແດ່ນໍນີ້ ທີ່ວ່າສະໄໝເພິ່ນຕຳເຂົ້າແຫຼະເນາະ. ເຈ້ຍລູກ ອັນນີ້ກໍຊິແມ່ນຄົກແບບຕຳເຂົ້າສະໄໝບໍ່ທັນໄດ້ມີໄຟຟ້າໂຮງສີເຂົ້າຫັ້ນແຫຼະເນາະ. ອັນນີ້ໂຕງົວນີ້ ເດ້ ເຈ້ຍລູກຕຳເຂົ້າ ມີຫຍັງຫັ້ນ ມີຮອດປືນຫວາ? ເບິ່ງດູ ປືນໃຫຍ່ອັນນີ້ເພິ່ນເຮັດຈາກອັນໃດນໍນີ້? ເປັນຫີນຫວາ? ສຳຜັດເບິ່ງກ່ອນ. ໂອ້ ເປັນອັນນັ້ນ ເປັນຫີນ ເປັນແຜ່ນຊີມັງພີ່ນ້ອງ. ເປັນແຜ່ນຊີມັງ ແລ້ວເພິ່ນຫຼໍ່ເຮັດເປັນຮູບຊົງປືນໃຫຍ່. ເບິ່ງທາງດ້ານນີ້ ເຮືອນຊົງໂບຮານ ເພິ່ນບໍ່ມີປ້າຍບົ່ງບອກວ່າຊົນເຜົ່າໃດ. ເຂົ້າມາໃນກ້ອງກະລ່າງເພິ່ນນີ້ກ່ອນ ຄືວ່າເຮົາຫຼຽວເຫັນເປັນແບບເຄື່ອງເກົ່າແກ່ ສະໄໝທີ່ວ່າ ໂອ້ ກໍບໍ່ເຂົ້າໃຈ ຈັກເພິ່ນເຮັດເພື່ອອັນໃດ. ຮູ້ສຶກວ່າເຫັນແບບເປັນຟັນເຟືອງນະ ຟັນເຟືອງເກາະກັນ ກ່ຽວກັບກົນໄກອັນໃດອັນໜຶ່ງນີ້ແຫຼະ. ລັກສະນະຂອງຮູບຟັນເຟືອງ ຄ້າຍວ່າເປັນເຄື່ອງທີ່ວ່າກ່ຽວກັບກັງຫັນນ້ຳບໍ ຫຼືອັນໃດໜຶ່ງນີ້ນະ. ເພິ່ນກໍຍັງອະນຸລັກໄວ້ໃຫ້ເບິ່ງຢູ່. ໄປ ດຽວເຮົາມາເບິ່ງອີກທາງດ້ານອອກທາງນີ້ອີກເທື່ອໜຶ່ງ ວ່າກ່ຽວກັບອັນໃດ. ຮູ້ສຶກວ່າຈະເຫັນແບບເປັນຮູບປັ້ນອັນໃດນີ້ ຫະນຸມານຫຼືອັນໃດ? ຮູບປັ້ນຂອງເທວະລັກ ເທວະຮູບຕ່າງໆເນາະ. ເດ້ ແລ້ວກໍຍັງຕັ້ງໄວ້ໃຫ້ຜູ້ໃດສົນໃຈຢາກເບິ່ງເຄື່ອງວັດຖຸບູຮານ ກໍເພິ່ນກໍມີໄວ້ໃຫ້ເບິ່ງຢູ່ພີ່ນ້ອງເອີຍ. ເຄື່ອງປັ້ນດິນເຜົາ ເປັນໂອ່ງເປັນໄຫຕ່າງໆ ລວດລາຍຫຼາຍຊົງຫຼາຍແບບ ໃຫ້ໄດ້ເບິ່ງໄດ້ສຶກສາວ່າຊັ້ນເຖາະໄປ. ຢູ່ເຂດສວນວັດທະນະທຳພີ້ເດີພີ່ນ້ອງເອີຍ ຢູ່ໃກ້ໆກັບທາງເຂົ້າດ່ານມິດຕະພາບໄທລາວພີ້ແຫຼະ. ອັນນີ້ເພິ່ນກໍແກະສະຫຼັກງານສິລະປະ ເປັນເຫງົາໄມ້ເນາະ ເປັນເຫງົາໄມ້ ແລ້ວເພິ່ນກໍແກະສະຫຼັກ. ໂອ້ ສົງໄສຈະຫຼາຍສິບປີແລ້ວ ສຳລັບເຫງົາໄມ້ຕົວນີ້ເນາະ. ແຕ່ວ່າເພິ່ນກໍຍັງຕັ້ງໄວ້ຢູ່ໃນສະພາບເດີມ ບໍ່ໄດ້ມີການປົວແປງ ຫຼືວ່າອະນາໄມແຕ່ຢ່າງໃດເນາະ. ຮູ້ສຶກວ່າຈະເຫັນເປັນແບບປວກຂຶ້ນໄປແດ່ ແລ້ວກໍມີ. ກະສວຍງາມ ກະສວຍງາມຢູ່ ຖືວ່າງານສິລະປະກະຖືວ່າໃຊ້ໄດ້ ແກະສະຫຼັກລະອຽດລະອໍຂອງເພິ່ນຢູ່. ສຳລັບລາຍຂອງໄຫນີ້ກະ ໂອ້ ເພິ່ນກະແກະລາຍ ບາງໜ່ວຍເພິ່ນກະມີການຊຳລຸດແຕກຫັກໄປແດ່ກະມີເນາະ. ເດ້ ມີຫຼາຍແບບຫຼາຍຊົງ ໄຫແຕ່ລະອັນ ລວດລາຍຕ່າງກັນ. ສຸດທ້າຍມາກັບເຮືອນຫຼັງນີ້ ໂອ້ ແປກໆວ່າ ຮູບຊົງຂອງເຮືອນນີ້ພີ່ນ້ອງ. ເພິ່ນໃຫ້ເຂົ້າໄປໄດ້ບໍ່ນໍ? ພາຍໃນຈະເປັນຈັ່ງໃດນໍ? ຈະເຂົ້າໄປເບິ່ງເຖາະວ່າ ເພິ່ນຫວງຫ້າມບໍ່ນໍ? ດຽວເຂົ້າໄປເບິ່ງທາງໃນກ່ອນ. ແຕ່ວ່າເພິ່ນກໍເຮັດດ້ວຍຊີມັງ ສ່ວນໜຶ່ງເຮັດດ້ວຍຊີມັງ ແລະ ຕົກແຕ່ງ. ເດ້ ທາງຂຶ້ນ ໄດ້ທາງຂຶ້ນ. ດຽວເຮົາຂໍອະນຸຍາດຂຶ້ນມາສ່ອງເບິ່ງໜ້ອຍໜຶ່ງ ເພາະວ່າຮູ້ສຶກວ່າເຮົາເຫັນເພິ່ນຈະໃສ່ກະແຈໄວ້ເນາະ. ເພິ່ນຈະເຮັດເປັນປູດ້ວຍຊີມັງ. ໂອ້ ຫຼຽວບໍ່ເຫັນດອກພີ່ນ້ອງ ມືດຕຶບເລີຍທາງໃນ. ເພິ່ນຈະໃສ່ກະແຈໄວ້ ສະແດງວ່າເພິ່ນກະຫ້າມເຂົ້າເນາະພາຍໃນ ກໍເລີຍບໍ່ຮູ້ວ່າພາຍໃນເພິ່ນມີຫຍັງແດ່. ປ້າຍເພິ່ນກໍບໍ່ໄດ້ບອກວ່າເຮືອນຈາກຊົນເຜົ່າໃດ. ທາງດ້ານນີ້ເພິ່ນກໍ ໂອ້ ຮູບມ້າບິນ ເຫັນມ້າບິນສອງໂຕ. ສຳລັບຄລິບວິດີໂອນີ້ເຮົາກໍຈະຈົບດ້ວຍພາບບັນຍາກາດຢູ່ສອງຟາກຝັ່ງເລີຍພີ່ນ້ອງເອີຍ ລະຫວ່າງໄທກັບລາວ ຢູ່ເຂດສະພານມິດຕະພາບໄທລາວແຫ່ງທີໜຶ່ງເນາະ. ຖືວ່າບັນຍາກາດດີ ທ່ານໃດສົນໃຈຢາກມາພັກຜ່ອນ ຫຼື ມາຢ້ຽມຊົມກໍສາມາດມາໄດ້ທຸກມື້ເນາະ ທຸກວັນ ສຳລັບຈຸດນີ້. ສຳລັບທີ່ນີ້ກໍຂໍຂອບໃຈອີກເທື່ອໜຶ່ງ ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.